ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 71 ປີແຫ່ງການສ້າງຕັ້ງສະຫະພັນແມ່ຍິງລາວ, ທາງສະມາຄົມຫັດຖະກຳລາວໄດ້ມີການເປີດນາຄາຄໍເລັກຊັນຊຸດພິເສດ ຫຼືວ່າຮູບແບບພິເສດໃນການປະດິດແຟຊັນລະດັບຫຼູ ແລະ ເຄື່ອງຕົບແຕ່ງພາຍໃນເຮືອນ, ເຊິ່ງຈັດຂຶ້ນໃນວັນທີ 18 ກໍລະກົດ 2026 ນີ້ ຢູ່ທີ່ຕຳໜັກຜ້າໄໝລາວບູຮານ. ຫັດຖະກຳທີ່ມີການຜະລິດຈາກແຜ່ນແພລາຍນາກ ນັບເປັນອີກໜຶ່ງຜະລິດຕະພັນຫັດຖະກຳຂອງລາວ ທີ່ສະທ້ອນເຖິງເອກະລັກທາງດ້ານວັດທະນະທຳ ແລະ ພູມປັນຍາຂອງແມ່ຍິງລາວບັນດາເຜົ່າ. ຜະລິດຕະພັນເຫຼົ່ານັ້ນບໍ່ພຽງແຕ່ມີຄວາມງົດງາມ, ມີຄວາມປານີດໃຫ້ແກ່ຜະລິດຕະພັນເທົ່ານັ້ນ, ແຕ່ຍັງເປັນການອະນຸລັກສືບສານມູນມໍລະດົກທາງດ້ານວັດທະນະທຳຂອງຊາດ ໃຫ້ຄຽງຄູ່ກັບຄົນລາວ, ຊາດລາວຕະຫຼອດໄປ. ທ່ານນາງ ສຸວິຕາ ປະເສີດ ປະທານສະມາຄົມຫັດຖະກຳລາວ ໄດ້ກ່າວວ່າ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງສູນກາງສະຫະພັນແມ່ຍິງລາວຄົບຮອບ 71 ປີ, ປະທານສະມາຄົມຫັດຖະກຳລາວໄດ້ເປີດນາຄາຄໍເລັກຊັນຊຸດພິເສດຂອງເຄື່ອງແຟຊັນລະດັບຫຼູ ແລະ ເຄື່ອງຕົບແຕ່ງພາຍໃນເຮືອນ ທີ່ອອກແບບໂດຍທ່ານນາງ ສັນດາ ຜູ້ຊ່ຽວຊານທາງດ້ານການພັດທະນາຜະລິດຕະພັນລະດັບສາກົນ ແລະ ຜະລິດຢ່າງປານີດ ໂດຍ Oxford Stock ນະຄອນຫຼວງພະບາງ, ເຊິ່ງໄດ້ຮັບແຮງບັນດານໃຈຈາກນາຄາ ອັນເປັນສັນຍະລັກທາງດ້ານວັດທະນະທຳລາວ. ຄໍເລັກຊັນນີ້ໄດ້ມີການຖ່າຍທອດຄຸນຄ່າຂອງປະເພນີ ຄວບຄູ່ໄປກັບການອອກແບບທີ່ທັນສະໄໝ ແລະ ຍັງເປັນການຍົກຍ້ອງເຖິງບົດບາດອັນສຳຄັນຂອງແມ່ຍິງລາວ ໃນການສືບສານມູນມໍລະດົກທາງດ້ານວັດທະນະທຳ ແລະ ໄດ້ຖືກນຳມາວາງສະແດງຢູ່ຕຳໜັກຜ້າໄໝລາວບູຮານ. ສະຖານທີ່ແຫ່ງນີ້ຖືກສ້າງຂຶ້ນເພື່ອເປັນການອະນຸລັກ, ເຜີຍແຜ່ມໍລະດົກ ສິ່ງທີ່ເປັນສິ່ງທໍ ແລະ ຫັດຖະກຳຂອງລາວ. ໃນຖານະທີ່ເປັນສະຖານທີ່ຖາວອນສຳລັບການຈັດວາງສະແດງຄໍເລັກຊັນຜ້າບູຮານ ແລະ ຜົນງານທີ່ເປັນເຄື່ອງທໍຕ່ຳຮ່ວມສະໄໝ, ສະຖານທີ່ແຫ່ງນີ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຂອງພວກເຮົາໃນການສືບສານພູມປັນຍາດັ້ງເດີມ ແລະ ການສົ່ງເສີມຫັດຖະກຳ ຜູ້ທີ່ມີຄວາມມັກຮັກທາງດ້ານມໍລະດົກອັນລ້ຳຄ່ານີ້ໄວ້. ລວດລາຍນາກ ນັບວ່າເປັນສັນຍະລັກທີ່ສຳຄັນໃນວັດທະນະທຳລາວ, ສະແດງອອກເຖິງມູນມໍລະດົກອັນອຸດົມສົມບູນ, ຄວາມເຂັ້ມແຂງ ແລະ ຄວາມເປັນສິລິມົງຄຸນ. ການນຳເອົາລາຍນາກມາປະຍຸກໃຊ້ໃນການອອກແບບເປັນເຄື່ອງໃຊ້ຕ່າງໆ ເຮັດໃຫ້ຜະລິດຕະພັນມີຄຸນຄ່າທາງດ້ານສິລະປະ ແລະ ວັດທະນະທຳ. ພາຍໃນຕຳໜັກຜ້າໄໝລາວບູຮານ ຍັງມີການວາງສະແດງສົມບັດອັນລ້ຳຄ່າທີ່ເປັນສິ່ງທໍ ຫຼືວ່າຕ່ຳດ້ວຍມືຂອງຄົນລາວ, ເຊິ່ງເປັນການວາງສະແດງສິ່ງທໍລະດັບຊາດຄັ້ງທຳອິດ ທີ່ນຳສະເໜີຜົນງານບູຮານຫຼາຍກວ່າ 100 ຜືນ, ຄຽງຄູ່ກັບຜົນງານທີ່ທັນສະໄໝຈາກທົ່ວປະເທດ. ພ້ອມດຽວກັນນັ້ນ, ທາງສະມາຄົມຫັດຖະກຳລາວຍັງມຸ່ງໝັ້ນທີ່ຈະສືບສານສົ່ງຕໍ່ທາງດ້ານສ້າງຫັດຖະກຳໃນເຈັດສາຂາຫຼັກ ເພື່ອເປັນການປົກປ້ອງຜົນງານລວມຂອງສິ່ງທີ່ເປັນຫັດຖະກຳຂອງລາວ, ເປັນການເຊື່ອມໂຍງຫັດຖະກຳລາວໄປສູ່ເວທີສາກົນ.